ງທ່າວັງທອງ ແຂວງສະຫວັນນະເຂດ ທີ່ໄດ້ຖືກອຸທົກກະໄພນ້ຳຖ້ວມໃນຄັ້ງນີ້. ເພາະສະນັ້ນກໍຈຶ່ງໄດ້ລວບລວມເຂົ້າສານອາຫານແຫ້ງເລັກໆນ້ອຍໆຈຳນວນໜຶ່ງ ເພື່ອວ່າໄດ້ນຳມາມອບໃຫ້ອອກຕົນຍາດໂຍມ ເພື່ອເປັນການບັນເທົາທຸກໃຫ້ແກ່ອອກຕົນຍາດໂຍມໃນຄັ້ງນີ້. ເພາະສະນັ້ນຈຶ່ງຂໍມາມອບທີ່ນີ້ ກໍຊິໄດ້ມອບໃຫ້ທາງພໍ່ບ້ານໄດ້ເປັນຜູ້ແຈກສັນປັນສ່ວນ ເພາະມີຫຼາຍສິ່ງຫຼາຍຢ່າງ ກໍບໍ່ໄດ້ຈັດມາທົ່ວເຖິງ ຢ່າງເຊັ່ນ ຢາຮັກສາໂລກ ຜ້າຫົ່ມ ແລະກໍມຸ້ງ. ຜູ້ໃດຂາດເຂີນສິ່ງໃດ ກໍໃຫ້ມາແຈ້ງພໍ່ບ້ານເພິ່ນ. ໝາຍເຖິງວ່າຜູ້ຈຳເປັນຕ້ອງໃຊ້ຢາກໍມາສະເໜີເອົາຢາ, ຜູ້ຂາດມຸ້ງກໍມາສະເໜີເອົາມຸ້ງ. ເພາະວ່າມັນບໍ່ທົ່ວບໍ່ເຖິງ ເພາະວ່າຄູບາເອົາລົງມາກໍຫຼາຍຢູ່ ແຕ່ວ່າໄປຫຼາຍເມືອງ ໄປສີ່ຫ້າເມືອງແລ້ວ ແຂວງສະຫວັນນະເຂດ ມາບ້ານເຮົາ ບ້ານນາແຊງ. ເພາະສະນັ້ນກໍຂໍແຈ້ງແກ່ອອກຕົນຍາດໂຍມຊາວບ້ານນາແຊງຂອງເຮົາ ທີ່ໄດ້ໃຊ້ນ້ຳຖ້ວມໃນຄັ້ງນີ້ ວ່າທາງອົງການສົງ ແລະກໍທາງອົງການຈັດຕັ້ງບ້ານເມືອງ ແລະກໍໂດຍພໍ່ແມ່ປະຊາຊົນທຸກພາກສ່ວນ ແມ່ນບໍ່ໄດ້ຖິ້ມບໍ່ໄດ້ປະ ມີຄວາມເປັນຫ່ວງເປັນໃຍທຸກໆຄົນທີ່ໄດ້ຮັບຜົນກະທົບ ແລະກໍຍັງມີຄະນະຈາກສະຫວັນນະເຂດ ໂຮງງານນ້ຳດື່ມອີ່ຫຍັງ ເພິ່ນແຈກກັນເມື່ອກີ້ນີ້ ອັນນີ້ເປັນພາກສ່ວນເອກະຊົນເພິ່ນມີຄວາມເປັນຫ່ວງ ແລະກໍຊິມີຫຼາຍໆພາກສ່ວນທີ່ເດີນທາງເຂົ້າມາ ຕັ້ງແຕ່ນີ້ເປັນຕົ້ນໄປ ເພາະວ່າຫົນທາງມັນເຂົ້າມາໄດ້ແລ້ວ ເພາະວ່າຕອນກ່ອນນັ້ນມັນເຂົ້າມາບໍ່ໄດ້ເນາະ. ເພາະສະນັ້ນກໍຂໍໃຫ້ອອກຕົນຍາດໂຍມຊາວບ້ານ